ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 23 ມິຖຸນາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ສຸມໃສ່ສ້າງຕັ້ງ 621 ຕາແສງໃນທົ່ວປະເທດໃຫ້ສຳເລັດໃນປີ 2027. ໃນໂອກາດເຂົ້າຮ່ວມກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ວຽກງານຈັດຕັ້ງ ສືບຕໍ່ສຸມໃສ່ການສ້າງຕັ້ງ 621 ຕາແສງໃນທົ່ວປະເທດໃຫ້ສຳເລັດຕາມແຜນການໃນປີ 2027 ແລະ ສາມາດເຄື່ອນໄຫວປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຢ່າງຕັ້ງໜ້າ, ກາຍເປັນບ່ອນອີງຂອງຮາກຖານ, ເປັນບ່ອນບໍລິການຮັບໃຊ້, ແກ້ໄຂບັນຫາຕົວຈິງຂອງປະຊາຊົນ ແລະ ເປັນບ່ອນຜັນຂະຫຍາຍແນວທາງຂອງພັກ ລົງສູ່ຮາກຖານ, ສ້າງທ່ວງທ່າໃໝ່ໃຫ້ວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຢ່າງມີປະສິດທິຜົນ, ໃຫ້ຕາແສງເປັນບ່ອນເສີມຂະຫຍາຍປະຊາທິປະໄຕ ແລະ ຍົກສູງສິດເປັນເຈົ້າຂອງປະຊາຊົນ, ເປັນປ້ອມດ່ານໜ້າຂອງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ປົກປັກຮັກສາສິ່ງແວດລ້ອມ ແລະ ຊັບພະຍາກອນທຳມະຊາດຢູ່ຮາກຖານ, ໃຫ້ຕາແສງເປັນບ່ອນກໍ່ສ້າງພະນັກງານ, ໂດຍດຶງດູດເອົາຄົນໜຸ່ມເປັນຜູ້ທີ່ດີ, ມີຄວາມຮູ້ຄວາມສາມາດມາຊ່ວຍວຽກ ແລະ ຝຶກຝົນຫຼໍ່ຫຼອມຢູ່ຕາແສງໃຫ້ຫຼາຍຂຶ້ນ. ຜ່ານຂະບວນການນັ້ນຈຶ່ງຄັດເລືອກເຂົ້າພັກ, ເຂົ້າລັດຖະກອນ, ສ້າງເປັນພະນັກງານສືບທອດປ່ຽນແທນໃຫ້ເຕີບໃຫຍ່ເຂັ້ມແຂງຢ່າງໜັກແໜ້ນ ແຕ່ຮາກຖານຂຶ້ນມາ. ອັນສຳຄັນຕ້ອງຮັບປະກັນໃຫ້ພະນັກງານປະຈຳຕາແສງກຳແໜ້ນສີ່ຮູ້ ຕາມຄຳສອນຂອງປະທານໄກສອນ ພົມວິຫານ ຄື ຮູ້ນຳພາດ້ານການເມືອງແນວຄິດ, ຮູ້ຈຳແນກມິດສັດຕູ, ຮູ້ຊີ້ນຳພາການພັດທະນາເສດຖະກິດ ແລະ ຮູ້ຊີ້ນຳວຽກງານວັດທະນະທຳສັງຄົມ. ອັນນີ້ຕ້ອງໄດ້ແນະນຳກັນໃຫ້ລະອຽດ, ແຂວງ, ເມືອງ ຕ້ອງໄປເບິ່ງຕົວຈິງນຳຄະນະນຳຕາແສງທີ່ສ້າງຂຶ້ນໃໝ່. ສືບຕໍ່ກຳນົດການແບ່ງຂັ້ນຄຸ້ມຄອງລະຫວ່າງເມືອງກັບຕາແສງ ແລະ ຕາແສງກັບບ້ານໃຫ້ຈະແຈ້ງ, ໂດຍການມອບສິດອຳນາດການຕັດສິນໃຈ ແລະ ຊັບພະຍາກອນທີ່ສົມຄູ່ສຳລັບການບໍລິການຮັບໃຊ້ປະຊາຊົນ ແລະ ພັດທະນາທ້ອງຖິ່ນຮາກຖານ, ອຳນວຍໃຫ້ຂັ້ນລຸ່ມໄປປະຕິບັດວຽກງານຕົວຈິງຕາມພາລະບົດບາດ, ສິດ ແລະ ໜ້າທີ່ຢ່າງຖືກຕ້ອງ, ຄົບຖ້ວນ, ເພື່ອສ້າງເງື່ອນໄຂໃຫ້ຂັ້ນເທິງສຸມໃສ່ການຄົ້ນຄວ້າ, ການນຳພາຊີ້ນຳ, ຄຸ້ມຄອງ, ຕິດຕາມຊຸກຍູ້ ແລະ ກວດກາໄດ້ດີຂຶ້ນ. ທີ່ສຳຄັນຕ້ອງຫັນເປັນທັນສະໄໝການຄຸ້ມຄອງບໍລິຫານລັດຂັ້ນທ້ອງຖິ່ນ, ໂດຍອາດທົດລອງນຳໃຊ້ກົນໄກການບໍລິການຜ່ານປະຕູດຽວທີ່ມີຢູ່ແລ້ວ ລົງຈັດຕັ້ງປະຕິບັດຢູ່ຂັ້ນຕາແສງ ເພື່ອເຮັດໃຫ້ການບໍລິການຮັບໃຊ້ປະຊາຊົນມີຄວາມສະດວກ, ແທດເຖິງ, ທັນການ ແລະ ມີຄຸນນະພາບດີກວ່າເກົ່າ. ຄົ້ນຄວ້າການຈັດປະເພດຕາແສງ ໂດຍກຳນົດແຈ້ງຖານະບົດບາດ, ສິດ ແລະ ໜ້າທີ່ລະຫວ່າງຕາແສງໃນຕົວເມືອງ ແລະ ຊົນນະບົດ, ຕາແສງຢູ່ເຂດທົ່ງພຽງ ແລະ ພູດອຍ, ເພື່ອເຮັດໃຫ້ການກຳນົດນະໂຍບາຍມີຄວາມສອດຄ່ອງ, ເຮັດໃຫ້ການພັດທະນາມີຈຸດສຸມ ແລະ ມີຄວາມສອດຄ່ອງກັບສະພາບຈຸດພິເສດ, ລະດັບການພັດທະນາ ແລະ ທ່າແຮງຂອງແຕ່ລະທ້ອງຖິ່ນ. ພ້ອມນີ້ກໍໄດ້ສົ່ງເສີມບົດບາດທ່າແຮງ ຫົວຄິດປະດິດສ້າງຂອງບ້ານ ໃນຖານະເປັນການຈັດຕັ້ງຊຸມຊົນ ເພື່ອເປັນກຳລັງແຮງຊ່ວຍຕາແສງ, ໂດຍໃຫ້ບັນດາສະຫາຍຮີບຮ້ອນຊຸກຍູ້ຂະແໜງການທີ່ກ່ຽວຂ້ອງທີ່ມີວຽກງານຢູ່ຮາກຖານ, ອອກນິຕິກຳລະອຽດ, ໂຄສະນາເຜີຍແຜ່ໃຫ້ອົງການປົກຄອງທ້ອງຖິ່ນເຂົ້າໃຈ ແລະ ຈັດຕັ້ງປະຕິບັດໃຫ້ເປັນເອກະພາບ. ນະຄອນຫຼວງວຽງຈັນ ຕີລາຄາວຽກງານຮອບດ້ານ 6 ເດືອນຕົ້ນປີ ແລະ ວາງທິດທາງ 6 ເດືອນທ້າຍປີ 2026. ກອງປະຊຸມຄົບຄະນະບໍລິຫານງານພັກນະຄອນຫຼວງວຽງຈັນ ຄັ້ງທີ 3 ເປີດກວ້າງ ສະໄໝທີ 8 ຈັດຂຶ້ນວັນທີ 22 ຫາວັນທີ 23 ມິຖຸນາ 2026 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍເປັນປະທານຂອງສະຫາຍ ປະລິນຍາເອກ ອາດສະພັງທອງ ສີພັນດອນ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີບັນດາຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ແລະ ກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກຮາກຖານເຂົ້າຮ່ວມ. ສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ຈະໄດ້ພ້ອມກັນສະຫຼຸບຕີລາຄາວຽກງານຮອບດ້ານ ໃນການນຳພາຂອງຄະນະພັກແຕ່ລະຂັ້ນ ໄລຍະ 6 ເດືອນຕົ້ນປີ ແລະ ວາງທິດທາງ 6 ເດືອນທ້າຍປີ 2026, ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ບັນດາເນື້ອໃນຂອງກອງປະຊຸມ ຕາມທີ່ວາລະກອງປະຊຸມກຳນົດຫົວຂໍ້ດັ່ງນີ້ ຈະໄດ້ເຊື່ອມຊຶມຜົນກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 3 ສະໄໝທີ 12, ຮັບຟັງການລາຍງານສະພາບ ແລະ ການຕີລາຄາວຽກງານປ້ອງກັນຊາດ ແລະ ວຽກງານປ້ອງກັນຄວາມສະຫງົບຢູ່ນະຄອນຫຼວງວຽງຈັນ, ຮັບຟັງການສະຫຼຸບຕີລາຄາການນຳພາຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ໄລຍະ 6 ເດືອນຜ່ານມາ ແລະ ວຽກຈຸດສຸມ 6 ເດືອນທ້າຍປີ, ສະຫຼຸບຕີລາຄາຜົນຂອງການນຳພາວຽກງານ, ແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການຈັດຕັ້ງປະຕິບັດ 6 ເດືອນທ້າຍປີ, ກ່ຽວກັບແຜນວິໄສທັດ ແລະ ວຽກຈຸດສຸມໃນການພັດທະນານະຄອນຫຼວງວຽງຈັນ ໃຫ້ກາຍເປັນນະຄອນອັດສະລິຍະ ຕິດພັນກັບການຫັນເປັນດິຈິຕອນ ໂດຍການໝູນໃຊ້ລະບົບປັນຍາປະດິດ AI ເຂົ້າໃນວຽກງານຕົວຈິງ, ກ່ຽວກັບການຈັດຕັ້ງປະຕິບັດການຮຽນການສອນ ແລະ ຈັດຝຶກອົບຮົມທິດສະດີການເມືອງ, ການປົກຄອງ ໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງ ກ່ຽວກັບການສ້າງຕັ້ງກອງທຶນ ເພື່ອຊ່ວຍເຫຼືອບັນເທົາທຸກຂອງອົງການກາແດງຢູ່ນະຄອນຫຼວງວຽງຈັນ, ກ່ຽວກັບແຜນການແກ້ໄຂບັນຫານ້ຳຖ້ວມ, ນ້ຳຂັງຢູ່ຂອບເຂດເທດສະບານນະຄອນຫຼວງວຽງຈັນ, ແຜນການຕອບໂຕ້ແຕ່ຫົວທີ ແລະ ແກ້ໄຂບັນຫາໄພພິບັດທຳມະຊາດນ້ຳຖ້ວມຢູ່ນະຄອນຫຼວງວຽງຈັນ ແລະ ກ່ຽວກັບການກະກຽມກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ກອງປະຊຸມໃນຄັ້ງນີ້ຈະໄດ້ປະກອບຄຳຄິດຄຳເຫັນຢ່າງກວ້າງຂວາງ ແລະ ມີຈຸດສຸມສາມາດຮັບຮອງໃນກອງປະຊຸມຄົບຄະນະບໍລິຫານງານພັກຄັ້ງນີ້ ເປັນຕົ້ນ ບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານຢູ່ນະຄອນຫຼວງວຽງຈັນ ໄລຍະ 6 ເດືອນຜ່ານມາ ແລະ ວຽກງານຈຸດສຸມ 6 ເດືອນທ້າຍປີ 2026. ໂອກາດນີ້ ສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກໍໄດ້ເນັ້ນໜັກບາງບັນຫາຕໍ່ການນຳພາໂດຍກົງຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນ ທີ່ຈະຕ້ອງໄດ້ສຸມໃສ່, ໂດຍສະເພາະການຕີລາຄາສະຫຼຸບ 6 ເດືອນຜ່ານມາກໍຄື ວຽກງານພົ້ນເດັ່ນ ແລະ ການກຳນົດທິດທາງໃນ 6 ເດືອນທ້າຍປີ, ເຊິ່ງຄະນະພັກທຸກຂັ້ນຕ້ອງມີຄວາມພະຍາຍາມ ແລະ ເອົາໃຈໃສ່ຊຸກຍູ້ຂະບວນການດ້ານຕ່າງໆໃຫ້ມີຜົນສຳເລັດ, ໂດຍອີງໃສ່ທ່າແຮງບົ່ມຊ້ອນ, ມີບາງດ້ານທີ່ຕ້ອງໄດ້ບຸກທະລຸຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ, ໂດຍສະເພາະການແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ເຊິ່ງເປັນບັນຫາທ້າທາຍອັນໜັກໜ່ວງ, ແຕ່ຍັງບໍ່ທັນໄດ້ຮັບການແກ້ໄຂຢ່າງຂາດຕົວ ແລະ ມີຄວາມເດັດຂາດເຂັ້ມງວດເທົ່າທີ່ຄວນ, ເປັນຕົ້ນ ສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ໂດຍສະເພາະບັນຫາຢາເສບຕິດ, ອາວຸດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ຂຸດຄົ້ນຊັບພະຍາກອນທຳມະຊາດອື່ນໆທີ່ຜິດກົດໝາຍ, ແກ້ໄຂບັນຫາຫຍໍ້ທໍ້ດ້ານຊັບພະຍາກອນທຳມະຊາດ, ບັນຫາສະແກມເມີ, ຄອລເຊັນເຕີ, ປຸ້ນຈີ້, ຊິງຊັບ, ອຸບັດຕິເຫດຕາມທ້ອງຖະໜົນ, ບັນຫາພື້ນຖານໂຄງລ່າງ, ບັນຫານ້ຳຖ້ວມຂັງໃນຕົວເມືອງ, ຄວາມສະອາດສວຍງາມຂອງຕົວເມືອງ ແລະ ບັນຫາອື່ນໆທີ່ພວມແຜ່ລາມໃນສັງຄົມ ກໍຄືຢູ່ນະຄອນຫຼວງວຽງຈັນ. ປັດຈຸບັນ, ບັນຫາຄວາມຂັດແຍ່ງໃນພາກພື້ນ ແລະ ສາກົນ ໄດ້ກະທົບໂດຍກົງຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ, ເວົ້າສະເພາະຊາວນະຄອນຫຼວງວຽງຈັນ ທີ່ໄດ້ຮັບຜົນກະທົບຈາກການຊົມໃຊ້ນ້ຳມັນເຊື້ອໄຟທີ່ລາຄາດີດໂຕສູງຂຶ້ນ, ອັນເປັນຜົນກະທົບໂດຍກົງຕໍ່ການຄົມມະນາຄົມການຂົນສົ່ງ ກໍຄືການເຄື່ອນໄຫວຂອງປະຊາຊົນ, ລວມທັງຜູ້ປະກອບການໃນສັງຄົມ. ອັນນີ້ກໍເປັນຜົນກະທົບໂດຍກົງຕໍ່ການເໜັງຕີງຂອງລາຄາສິນຄ້າ, ຄ່າຄອງຊີບ ແລະ ທັງເປັນສິ່ງທ້າທາຍ, ເປັນໄພຂົ່ມຂູ່ຕໍ່ການພັດທະນາເສດຖະກິດສັງຄົມ, ເຊິ່ງສ່ອງແສງເຖິງຄວາມສາມາດນຳພາຂອງຄະນະພັກແຕ່ລະຂັ້ນ ໃນການເຮັດວຽກ, ວຽກງານການເມືອງແນວຄິດ, ໃນການຄົ້ນຄວ້າ, ຊອກຫາວິທີການ, ມາດຕະການໃນການແກ້ໄຂຢ່າງທັນການ, ໂດຍສະເພາະການຈັດຕັ້ງຜັນຂະຫຍາຍຄຳສັ່ງເລກທີ 40/ນຍ ໃນການແກ້ໄຂສະເພາະໜ້າ ແລະ ຍາວນານ. ບັນຫາເຫຼົ່ານີ້ລ້ວນແຕ່ແມ່ນບັນຫາທີ່ຈະໄດ້ພ້ອມກັນສືບຕໍ່ບຸກທະລຸຢ່າງແຂງແຮງ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງເທື່ອລະກ້າວ. ປະທານສະພາແຫ່ງຊາດຢ້ຽມຢາມຊຸກຍູ້ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ. ທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດພ້ອມຄະນະ ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເມື່ອບໍ່ດົນມານີ້ ເພື່ອຕິດຕາມຄວາມຄືບໜ້າການດຳເນີນງານ ແລະ ຢ້ຽມຊົມຂະບວນການຜະລິດຂອງໂຮງງານ, ເຊິ່ງເປັນວາລະທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ເປັນຂີດໝາຍອັນດີຕໍ່ການພັດທະນາໂຄງການ, ໂດຍການຕ້ອນຮັບຈາກທ່ານປະລິນຍາເອກ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ພ້ອມຄະນະຜູ້ບໍລິຫານ ແລະ ພາກສ່ວນທີ່ກ່ຽວຂ້ອງ. ໃນໂອກາດນີ້, ທ່ານປະລິນຍາເອກ ຈັນທອນ ສິດທິໄຊ ກໍໄດ້ລາຍງານພາບລວມຄວາມເປັນມາ ແລະ ວິໄສທັດ, ຍຸດທະສາດໃນການພັດທະນາ ແລະ ການສ້າງຕັ້ງໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ, ເຊິ່ງໄລຍະຜ່ານມາປະເທດລາວຈຳເປັນຕ້ອງໄດ້ສົ່ງອອກແຮ່ຄຳໃນຮູບແບບວັດຖຸດິບໄປກັ່ນຫຼອມຢູ່ຕ່າງປະເທດ, ຈຶ່ງໄດ້ເຮັດໃຫ້ເກີດການສູນເສຍໂອກາດ ແລະ ຜົນປະໂຫຍດດ້ານເສດຖະກິດຢ່າງຫຼວງຫຼາຍ ທີ່ລາວຈະໄດ້ຮັບການສ້າງຕັ້ງໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ເປັນບາດກ້າວອັນສຳຄັນຕໍ່ການປະກອບສ່ວນຈັດຕັ້ງຜັນຂະຫຍາຍຄວາມຕັ້ງໃຈຂອງພັກ ແລະ ລັດຖະບານ ໃນການສ້າງສາພັດທະນາລະບົບນິເວດຂອງອຸດສາຫະກຳຄຳລາວໃຫ້ໄດ້ມາດຕະຖານສາກົນ, ຍົກລະດັບອຸດສາຫະກຳແຮ່ທາດກໍຄື ຄຳທີ່ເປັນຊັບພະຍາກອນທຳມະຊາດອັນອຸດົມສົມບູນ ແລະ ມີທ່າແຮງບົ່ມຊ້ອນຂອງປະເທດ ໃຫ້ເກີດການຕໍ່ຍອດເພີ່ມພູນມູນຄ່າຢ່າງເຕັມສ່ວນ. ໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ມຸ່ງໝັ້ນຢ່າງແຂງກ້າໃນການຍົກລະດັບການປະຕິບັດງານໃຫ້ສອດຄ່ອງກັບມາດຕະຖານສາກົນຂອງສະມາຄົມຕະຫຼາດຄຳແທ່ງລອນດອນ ກໍຄື ດ້ວຍການນຳໃຊ້ນະວັດຕະກຳເຕັກໂນໂລຊີຂັ້ນສູງ ທີ່ປະກອບດ້ວຍຫ້ອງທົດລອງວິເຄາະ ແລະ ເຄື່ອງຈັກອຸປະກອນ, ລະບົບອັດຕະໂນມັດທີ່ທັນສະໄໝ, ມີຄວາມແມ່ນຍຳສູງ, ຮັບປະກັນການຜະລິດທີ່ສະອາດ, ປາສະຈາກການທຳລາຍທຳມະຊາດ ແລະ ເປັນມິດກັບສິ່ງແວດລ້ອມ. ການຍຶດໝັ້ນໃນມາດຕະຖານ ບໍ່ພຽງແຕ່ເປັນການຢັ້ງຢືນຄຸນນະພາບຄວາມບໍລິສຸດຂອງໂລຫະມີຄ່າເທົ່ານັ້ນ, ແຕ່ຍັງເປັນການສ້າງຄວາມເຊື່ອໝັ້ນ ແລະ ຍົກລະດັບຄວາມສາມາດໃນການແຂ່ງຂັນຂອງຜະລິດຕະພັນຈາກລາວ ໃຫ້ກ້າວສູ່ເວທີການຄ້າສາກົນທີ່ທົ່ວໂລກຍອມຮັບ ແລະ ຊື້ຂາຍແລກປ່ຽນໝູນວຽນໃນຕະຫຼາດຄຳໂລກໄດ້. ທ່ານປະລິນຍາເອກ ໄຊສົມພອນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ຄວາມມຸ່ງໝັ້ນ ແລະ ຄວາມພະຍາຍາມຂອງຄະນະຜູ້ບໍລິຫານໂຮງງານກັ່ນຫຼອມວັດຖຸມີຄ່າລາວສາກົນ ທີ່ໄດ້ສ້າງຕັ້ງໂຮງງານກັ່ນຫຼອມທີ່ມີມາດຕະຖານສູງ ແລະ ເປົ້າໝາຍທີ່ຊັດເຈນໃນການກ້າວສູ່ມາດຕະຖານໂລກ, ເຊິ່ງຖືເປັນບາດກ້າວທີ່ຖືກຕ້ອງ ແລະ ເປັນຍຸດທະສາດທີ່ສຳຄັນຂອງຊາດ ໃນການຫັນປ່ຽນການສົ່ງອອກແຮ່ທາດແບບດິບມາເປັນການປຸງແຕ່ງ ເພື່ອສ້າງມູນຄ່າເພີ່ມໃຫ້ຊັບພະຍາກອນພາຍໃນປະເທດຢ່າງຍືນຍົງ. ໂອກາດນີ້ກໍໄດ້ສະແດງຄວາມຍິນດີ ແລະ ພ້ອມທີ່ຈະໃຫ້ການສະໜັບສະໜູນຊຸກຍູ້ໃນການພັດທະນາຂອງໂຄງການ ເພື່ອໃຫ້ປະເທດລາວມີໂຮງງານກັ່ນຫຼອມຄຳຂອງຕົນເອງທີ່ໄດ້ມາດຕະຖານສາກົນ ເພື່ອມາປະຕິບັດພາລະບົດບາດໃນການພັດທະນາ ຍົກລະດັບອຸດສາຫະກຳຄຳລາວໄດ້ດ້ວຍຕົນເອງ, ສອດຄ່ອງຕາມທິດທາງຂອງກົມການເມືອງສູນກາງພັກ ໃນການຫັນປະເທດ ແລະ ລະບົບເສດຖະກິດເພິ່ງພາ ໃຫ້ກ້າວໄປສູ່ເສດຖະກິດເອກະລາດ ເປັນເຈົ້າຕົນເອງໄດ້ຢ່າງໜັກແໜ້ນ ເຂັ້ມແຂງ, ເພີ່ມຄວາມຮູ້ໃນການນຳໃຊ້ເຄື່ອງມືປັນຍາປະດິດຫຼາຍຮູບແບບ. ກະຊວງຖະແຫຼງຂ່າວ, ວັດທະນະທຳ, ກິລາ ແລະ ການທ່ອງທ່ຽວ ສາທາລະນະລັດສັງຄົມນິຍົມຫວຽດນາມ ຮ່ວມກັບຄະນະໂຄສະນາອົບຮົມສູນກາງພັກ ຈັດຊຸດຝຶກອົບຮົມທັກສະການນຳໃຊ້ເຄື່ອງມືປັນຍາປະດິດໃນສື່ມວນຊົນຫຼາຍຮູບແບບ, ຫຼາຍຊ່ອງທາງ ແລະ ທັກສະການຜະລິດລາຍການຂ່າວ, ບົດຂ່າວ ຜ່ານໂທລະສັບມືຖື, ຈັດຂຶ້ນໃນວັນທີ 22 ຫາວັນທີ 26 ມິຖຸນາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍມີສະຫາຍ ວັນສີ ກົວມົວ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ນາງ ດັງ ທີເຟືອງທາວ ຮອງຫົວໜ້າກົມສື່ມວນຊົນ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວ ສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມດ້ວຍວິທະຍາກອນຜູ້ຊ່ຽວຊານຈາກສາທາລະນະລັດສັງຄົມນິຍົມຫວຽດນາມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງຊຸດຝຶກອົບຮົມດັ່ງກ່າວ ເພື່ອຍົກລະດັບຄວາມຮູ້, ຄວາມເຂົ້າໃຈດ້ານວຽກງານສື່ມວນຊົນໃນຍຸກດິຈິຕອນ ກໍຄືທັກສະການນຳໃຊ້ເຄື່ອງມືປັນຍາປະດິດ AI ເພື່ອເພີ່ມທັກສະການຜະລິດເນື້ອຫາຂ່າວສານ, ການຖ່າຍທຳ, ການຕັດຕໍ່ພາບ, ວິດີໂອຜ່ານໂທລະສັບມືຖື, ການນຳໃຊ້ສື່ດິຈິຕອນ ແລະ ການສ້າງຄວາມສາມາດໃນການນຳໃຊ້ເຕັກໂນໂລຊີ ແລະ ຊ່ອງທາງອອນລາຍ ເພື່ອເຜີຍແຜ່ຂ່າວສານໄດ້ຢ່າງມີປະສິດທິຜົນ. ສະຫາຍ ວັນສີ ກົວມົວ ກ່າວວ່າ ຊຸດຝຶກອົບຮົມໃນຄັ້ງນີ້ແມ່ນນິມິດໝາຍຄວາມສຳຄັນ ຍ້ອນເປັນໝາກຜົນຕົວຈິງທຳອິດ ພາຍຫຼັງທີ່ໄດ້ລົງນາມບົດບັນທຶກຄວາມເຂົ້າໃຈຮ່ວມກັນ ໃນວັນທີ 13 ພຶດສະພາ 2026 ເຊິ່ງຊຸດຝຶກອົບຮົມໃນຄັ້ງນີ້ບໍ່ພຽງແຕ່ແມ່ນການຮຽນການສອນທຳມະດາ, ແຕ່ມັນຄືບາດກ້າວທຳອິດທີ່ໜັກແໜ້ນຂອງ 15 ບາດກ້າວໃຫຍ່ ທີ່ຈະໄດ້ຮ່ວມກັນຈັດຕັ້ງປະຕິບັດໄລຍະ 5 ປີຕໍ່ໜ້າ 2026 ຫາ 2030 ຕາມແຜນການທີ່ໄດ້ກຳນົດໄວ້. ສິ່ງໜ້າພາກພູມໃຈ ແມ່ນພວກເຮົາໄດ້ເຫັນການເຕົ້າໂຮມກຳລັງແຮງຂອງບຸກຄະລາກອນສື່ມວນຊົນລາວ 40 ສະຫາຍ, ຍິງ 8 ສະຫາຍ ທີ່ມາຈາກພາກສ່ວນ ເປັນຕົ້ນ ອົງການສື່ລະດັບສູນກາງ, ສື່ກອງທັບ, ສື່ປ້ອງກັນຄວາມສະຫງົບ, ສື່ບັນດາທ້ອງຖິ່ນທົ່ວປະເທດ. ການເຂົ້າຮ່ວມຢ່າງພ້ອມພຽງນີ້ ສະແດງໃຫ້ເຫັນເຖິງຄວາມເປັນເອກະພາບ ແລະ ຄວາມຕື່ນຕົວໃນການພັດທະນາວຽກງານສື່ມວນຊົນໃນທຸກລະດັບ. ສື່ມວນຊົນທີ່ເປັນກະບອກສຽງອັນແຫຼມຄົມໃຫ້ພັກລັດໃນຍຸກປັດຈຸບັນ, ການຕໍ່ສູ້ກັບຂ່າວປອມ ແລະ ຂໍ້ມູນບິດເບືອນ ຕ້ອງການເຄື່ອງມືທີ່ທັນສະໄໝ. ຊຸດຝຶກອົບຮົມຄັ້ງນີ້ຖືກອອກແບບມາຢ່າງກ້າວໜ້າທີ່ສຸດ, ເຊິ່ງບໍ່ພຽງແຕ່ໄດ້ຮຽນຮູ້ເຕັກນິກການຜະລິດສື່ຜ່ານໂທລະສັບມືຖື, ແຕ່ຍັງຈະເຈາະເລິກເຖິງການນຳໃຊ້ AI ຢ່າງສ້າງສັນ, ຮຽນຮູ້ການສ້າງຜູ້ຊ່ວຍ ໂດຍບໍ່ຈຳເປັນຕ້ອງມີພື້ນຖານການຂຽນໂປຣແກຣມ, ພ້ອມທັງຈະໄດ້ສຶກສາເຖິງໂອກາດ, ຄວາມສ່ຽງ ແລະ ຈັນຍາບັນໃນການນຳໃຊ້ AI ຢ່າງເລິກເຊິ່ງ. ຈຶ່ງຂໍຮຽກຮ້ອງໃຫ້ສຳມະນາກອນຍົກສູງຄວາມຮັບຜິດຊອບ, ຕິດຕາມຮັບຟັງ, ຕັ້ງໃຈຄົ້ນຄວ້າກັບຄຳຖາມ ແລະ ແລກປ່ຽນຄຳຄິດຄຳເຫັນນຳວິທະຍາກອນຢ່າງກົງໄປກົງມາ, ເພື່ອເກັບກ່ຽວເອົາບົດຮຽນອັນນີ້ມີຄ່າໄປໝູນໃຊ້ ແລະ ພັດທະນາວຽກງານຢູ່ພາກສ່ວນຂອງຕົນໃຫ້ມີຄຸນນະພາບ, ໃໝ່, ວ່ອງໄວ ແລະ ແຫຼມຄົມກວ່າເກົ່າ. ກອງປະຊຸມຄະນະກຳມະການທີ່ປຶກສາອາຊຽນກ່ຽວກັບວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 20 ໄຂຂຶ້ນຢ່າງເປັນທາງການທີ່ນະຄອນຫຼວງວຽງຈັນ. ກອງປະຊຸມຄະນະກຳມະການທີ່ປຶກສາອາຊຽນກ່ຽວກັບວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 20 ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 22 ມິຖຸນາ 2026 ທີ່ໂຮງແຮມຄາວພລາຊາ ນະຄອນຫຼວງວຽງຈັນ, ພາຍໃຕ້ການນຳພາຮ່ວມຂອງທ່ານປະລິນຍາເອກ ໄຄຮູນ ລີເຊັນ ຫົວໜ້າອົງການວິໄຈ ແລະ ນະວັດຕະກຳແຫ່ງຊາດປະເທດອິນໂດເນເຊຍ, ທັງເປັນປະທານຄະນະກຳມະການ BAC ແລະ ທ່ານປະລິນຍາເອກ ກຽງໄກ ອຸ່ນມະນີ ຮອງຜູ້ອຳນວຍການສູນການສຶກສາເພື່ອພັດທະນາຊຸມຊົນຂົງເຂດຕາເວັນອອກສຽງໃຕ້ ກະຊວງສຶກສາທິການ ແລະ ກິລາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີຜູ້ຕາງໜ້າຈາກບັນດາປະເທດສະມາຊິກອາຊຽນ ແລະ ພາກເອກະຊົນເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໃນຄັ້ງນີ້ໄດ້ຮັບຟັງການລາຍງານ ແລະ ປຶກສາຫາລືຫຼາຍວາລະທີ່ສຳຄັນ, ໂດຍສະເພາະແມ່ນການຕິດຕາມຄວາມຄືບໜ້າຂອງແຜນງານບຸລິມະສິດທາງດ້ານເສດຖະກິດ ປະຈຳປີ 2025-2026 ຂອງໂຄຕີ ເປັນຕົ້ນແມ່ນຜົນສຳເລັດໂຄງການເລີ່ມຕົ້ນທຸລະກິດເຕັກໂນໂລຊີອາຊຽນ ໄລຍະທີ 2 ປີ 2025 ເຊິ່ງສະເໜີໂດຍປະເທດມາເລເຊຍ, ຄວາມຄືບໜ້າຂອງຮ່າງຖະແຫຼງການອາຊຽນ ວ່າດ້ວຍການສົ່ງເສີມການຮ່ວມມືນະວັດຕະກຳ, ເຕັກໂນໂລຊີ ແລະ ວິທະຍາສາດອະວະກາດ ແລະ ແຜນງານພາກພື້ນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ວ່າດ້ວຍປັນຍາປະດິດ AI ໄລຍະທີ 1 ດ້ານສຸຂະພາບປີ 2026 ເຊິ່ງສະເໜີ ແລະ ນຳສະເໜີໂດຍປະເທດຟີລິບປິນ ພາຍໃຕ້ການເປັນປະທານຮ່ວມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້, ຄະນະຜູ້ແທນໄດ້ຮ່ວມກັນພິຈາລະນາຮັບຮອງເອົາຂໍ້ສະເໜີໝາກຜົນວຽກງານທີ່ສຳຄັນປະຈຳປີ 2027 ພາຍໃຕ້ຂໍ້ລິເລີ່ມ ເພື່ອຍົກສູງຂີດຄວາມສາມາດຂອງຫ້ອງການຖ່າຍທອດເຕັກໂນໂລຊີອາຊຽນ, ເຊິ່ງເປັນການຮ່ວມມືລະຫວ່າງອາຊຽນ ແລະ ສະຫະພາບເອີຣົບ. ໃນຂະນະດຽວກັນ, ກອງເລຂາອາຊຽນກໍໄດ້ລາຍງານຄວາມຄືບໜ້າກ່ຽວກັບສະຖານະພາບທາງດ້ານການເງິນ ແລະ ການປະກອບສ່ວນເຂົ້າໃນກອງທຶນວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ, ພ້ອມທັງປະກາດແຜນການຮັບຂໍ້ສະເໜີໂຄງການພາຍໃຕ້ກອງທຶນ ເພື່ອເປີດໂອກາດພາຍໃຕ້ກອງທຶນ Active Call 2026 ເພື່ອເປີດໂອກາດໃຫ້ບັນດານັກວິໄຈໃນອາຊຽນໄດ້ຍື່ນສະເໜີໂຄງການຮ່ວມມືດ້ານເຕັກໂນໂລຊີ. ເພື່ອຮັບປະກັນການຈັດຕັ້ງປະຕິບັດແຜນປະຕິບັດງານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນໃຫ້ມີປະສິດທິຜົນສູງສຸດ, ກອງປະຊຸມຍັງໄດ້ຮັບຟັງຄວາມຄືບໜ້າການພັດທະນາແຜນຄວບຄຸມການຕິດຕາມ ແລະ ປະເມີນຜົນ, ພ້ອມທັງໄດ້ທົບທວນຂໍ້ກຳນົດໜ້າຂອງບັນດາອົງກອນພາຍໃຕ້ການຊີ້ນຳຂອງ COSTI ເພື່ອໃຫ້ສອດຄ່ອງກັບທິດທາງການພັດທະນາໃນອະນາຄົດ. ໃນຕອນທ້າຍກອງປະຊຸມ, ຄະນະຜູ້ແທນໄດ້ຮ່ວມກັນພິຈາລະນາຮັບຮອງເອົາບົດລາຍງານຂອງກອງປະຊຸມ BAC 20 ບົນພື້ນຖານການລໍຖ້າການຢັ້ງຢືນພາຍຫຼັງ. ພ້ອມນີ້ປະເທດຫວຽດນາມໄດ້ສະເໜີຕົວເປັນເຈົ້າພາບໃນການຈັດກອງປະຊຸມຄະນະກຳມະການທີ່ປຶກສາ BAC ຄັ້ງຕໍ່ໄປ ທີ່ຈະຈັດຂຶ້ນໃນຄັ້ງໜ້າ. ກອງປະຊຸມ BAC 20 ໄດ້ອັດລົງໃນມື້ດຽວກັນດ້ວຍຜົນສຳເລັດອັນຈົບງາມ, ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາປະເທດສະມາຊິກອາຊຽນ ໃນການຮ່ວມມືດ້ານວິທະຍາສາດ ແລະ ເຕັກໂນໂລຊີ ເພື່ອຂັບເຄື່ອນເສດຖະກິດພາກພື້ນໃຫ້ເຕີບໃຫຍ່ເຂັ້ມແຂງຢ່າງຍືນຍົງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຍີ່ປຸ່ນຈະຂຶ້ນຄ່າທຳນຽມວີຊາຫ້າເທົ່າໃນເດືອນກໍລະກົດ. ລັດຖະມົນຕີກະຊວງການຕ່າງປະເທດຍີ່ປຸ່ນໄດ້ປະກາດວ່າ ລັດຖະບານຍີ່ປຸ່ນຈະຂຶ້ນຄ່າທຳນຽມສຳລັບວີຊາຂາເຂົ້າຂາອອກຄັ້ງດຽວ ສຳລັບຄົນຕ່າງປະເທດຂຶ້ນຫ້າເທົ່າ ເປັນ 15,000 ເຢນ ຈາກ 3,000 ເຢນ, ເຊິ່ງຈະມີຜົນບັງຄັບໃຊ້ໃນເດືອນກໍລະກົດນີ້. ການຂຶ້ນຄ່າທຳນຽມຄັ້ງນີ້ແມ່ນການຂຶ້ນຄ່າທຳນຽມຄັ້ງທຳອິດ ນັບຕັ້ງແຕ່ປີ 1978 ທ່າມກາງອັດຕາເງິນເຟີ້ ແລະ ຄ່າເງິນເຢນທີ່ອ່ອນຄ່າລົງຢ່າງໃດກໍຕາມ. ລັດຖະບານຄາດວ່າການຂຶ້ນຄ່າທຳນຽມດັ່ງກ່າວຈະບໍ່ສົ່ງຜົນກະທົບຕໍ່ການທ່ອງທ່ຽວພາຍໃນປະເທດໃນທັນທີ. ຈີນກຽມຈັດຕັ້ງອົງການຮ່ວມມືດ້ານປັນຍາປະດິດໂລກ. ລັດຖະບານຈີນໄດ້ຈັດກອງປະຊຸມຂ່າວຫວ່າງມໍ່ໆມານີ້ ໂດຍໄດ້ແຈ້ງໃຫ້ຮູ້ວ່າ ຈີນກຳລັງເລັ່ງລັດກຽມຈັດຕັ້ງອົງການຮ່ວມມືດ້ານປັນຍາປະດິດໂລກ ແລະ ຍິນດີຕ້ອນຮັບທຸກຝ່າຍເຂົ້າຮ່ວມ. ຈີນຈະຈັດກອງປະຊຸມປັນຍາປະດິດໂລກ 2026 ຢູ່ນະຄອນຫຼວງຊຽງໄຮ້ ໃນເດືອນກໍລະກົດໜ້ານີ້ ແລະ ຖືເອົາກອງປະຊຸມຄັ້ງນີ້ເປັນໂອກາດໃນການເພີ່ມທະວີການຮ່ວມມືດ້ານປັນຍາປະດິດສາກົນກັບທຸກຝ່າຍຕື່ມອີກ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 23 ມິຖຸນາ 2026 ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນ ໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຢູ່ຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມ 18 ຫາ 27 ອົງສາ, ມີເຝື້ອປົກຄຸມໜາແໜ້ນ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ແຂວງຫົວພັນ, ອຸນຫະພູມ 23 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 15 ສ່ວນຮ້ອຍ. ແຂວງຊຽງຂວາງ, ອຸນຫະພູມ 22 ຫາ 27 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 15 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 15 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມ 25 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 15 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມ 24 ຫາ 29 ອົງສາ, ມີເຝື້ອປົກຫຸ້ມໜາແໜ້ນ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 10 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມ 25 ຫາ 34 ອົງສາ, ມີເຝື້ອປົກຫຸ້ມໜາແໜ້ນ. ແຂວງໄຊຍະບູລີ, ອຸນຫະພູມ 25 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມ 26 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ພາກກາງ, ແຂວງໄຊສົມບູນ, ອຸນຫະພູມ 21 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມ 26 ຫາ 33 ອົງສາ, ມີເຝື້ອປົກຫຸ້ມໜາແໜ້ນ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 25 ສ່ວນຮ້ອຍ. ແຂວງບໍລິຄຳໄຊ, ອຸນຫະພູມ 24 ຫາ 33 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງຄຳມ່ວນ, ອຸນຫະພູມ 23 ຫາ 33 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງສະຫວັນນະເຂດ, ອຸນຫະພູມ 28 ຫາ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 17 ຫາ 28 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນ 30 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມ 26 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 20 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມ 26 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 25 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມ 27 ຫາ 35 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນ ສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.